ຂດງານເມືອງຄູນ ແຂວງຊຽງຂວາງເຮົານີ້ເນາະ. ມື້ນີ້ເຮົາມາຣີວິວຢູ່ໃນທົ່ງນາ. ໂຕນີ້ເປັນທົ່ງນາຂອງບ້ານກາງນາ ຫຼືວ່າບ້ານຊຽງໃໝ່ ຂອງເຂດງານເຮົາເນາະ. ເປັນລ້ອງນາສັງເດີ ອັນນີ້ເດີ. ມາເບິ່ງນຳກັນວ່າ ໂອ້ ເຂົ້າງາມຫຼາຍ ເຂົ້ານາປີຂອງພີ່ນ້ອງເຂດງານເຮົາ ໂດຍສະເພາະແມ່ນບ້ານກາງນາ ບ້ານສີຊຽງໃໝ່ ນາແບບນີ້ແຫຼະເນາະ. ເປັນລ້ອງນາສັງ ໂອ້ ງາມຫຼາຍ ທຳມະຊາດກະດີ ງາມດີ ສົມຊື່ວ່າເປັນເມືອງງານ ເຂດງານ ເປັນດິນແດນເຂດໜາວຂອງແຂວງຊຽງຂວາງເນາະ. ເຮົາມາເບິ່ງວ່າການພັດທະນາຂອງປະຊາຊົນຢູ່ເຂດງານເຮົາ ເພິ່ນກະອາຊີບຫຼັກໆກະຄືແນວນີ້ແຫຼະ ເຮັດນາ ລ້ຽງເປັດ ລ້ຽງໄກ່ ລ້ຽງໝູ ທ້ອງໄຮ່ທ້ອງນາ. ມື້ນີ້ເຮົາກະໄດ້ມີໂອກາດມາຣີວິວພາບງາມໆໃຫ້ພີ່ນ້ອງເບິ່ງເນາະ. ຈະເປັນພີ່ນ້ອງຢູ່ທາງ ຍາມນີ້ມີລູກມີຫຼານມາແຕ່ທາງວຽງຈັນກະມີ ມາແຕ່ທາງໂພນສະຫວັນກະມີ ມາແຕ່ທາງເມືອງງອກກະມີ ຫຼາຍໆບ່ອນນັ້ນແຫຼະ. ຄັນປີນີ້ບໍ່ມີໂຄວິດ ໂອ້ ແຮ່ງຊິມີພີ່ນ້ອງມາຫຼິ້ນມາຢາມຫຼາຍ ຍ້ອນວ່າພະຍາດໂຄວິດຫຼາຍ ເພິ່ນກະບໍ່ໃຫ້ຄວາມສະດວກມາແດ່ ແລ້ວກະບໍ່ທັນມີພີ່ນ້ອງຕ່າງແຂວງເຂົ້າມາ ມີແຕ່ພີ່ນ້ອງໃກ້ໆ ໂພນສະຫວັນເຮົານີ້ ມາຫຼິ້ນມາຢາມ ລູກຫຼານຂອງຜູ້ໃດກະມາແນວນັ້ນ. ພີ່ນ້ອງ ລູກຫຼານກະມາຫຼິ້ນມາທ່ຽວ ຕ່າງມາຢາມພໍ່ຢາມແມ່ເນາະ. ອັນນີ້ກະເປັນລ້ອງນາສັງເດີ ຂອງບ້ານຊຽງ ນີ້ເປັນລ້ອງນາສັງ ລ້ອງນາສັງ ເປັນນາຂອງຊາວບ້ານ ຫຼືວ່າໄທບ້ານຊຽງໃໝ່ກາງນາ. ລ້ອງນາສັງ ໂອ້ ນາງາມຫຼາຍ ນາງາມໆ ເຂົ້າກຳລັງເຫຼືອງ ປະມານທິດໜຶ່ງ ຫຼືວ່າ 10 ມື້ນີ້ກະຊິໄດ້ກ່ຽວເບິດແລ້ວນີ້ນະ. ງາມຫຼາຍເດີ. ໄດ້ມາແລ້ວ. ອັນນີ້ກະເປັນວິຖີຊີວິດຂອງຄົນພື້ນບ້ານເຮົາ ສະປາ ເອົາປາອອກນາ ກຽມຈະກ່ຽວເຂົ້ານາປີ. ອັນນີ້ກຳລັງລົງມືສະປາຢູ່ ສະໃກ້ຈະແລ້ວ ແລ້ວກະໄດ້ແດ່ແລ້ວເດ້ນີ້ນະ. ນ້ອງເຈົ້າເປັນໃດ? ໂອ້ຍ ພີ່ນ້ອງ ມັນຂ້າເລີຍນີ້ ມັນຈະບິດເດ້ ມັນຈະບິດເດ້. ນີ້ແຫຼະ ນີ້ແຫຼະ. ມີເວລາຈັດ ໂອ້ຍ ເຮົາໄດ້ລົງຢູທູບ ນີ້ມາ ລົງຢູທູບພຸ້ນແຫຼະ. ກິນເຂົ້າສາມັກຄີນຳພີ່ນ້ອງ. ອັນນີ້ເຈົ້າພາບເນາະ ຜູ້ເສື້ອແດງນີ້ເນາະ. ອັນນີ້ກະແມ່ເຖົ້າໃຫຍ່ເພິ່ນ ນີ້ກະພໍ່ເຖົ້າໃຫຍ່ເພິ່ນນີ້ນະ. ອັນນີ້ພໍ່ອາວມາແຕ່ໂພນສະຫວັນ ມາແຕ່ທາງລ່ອງແຈ້ງ ເອົາລ່ອງແຈ້ງມາ. ເຂົາໄລ່ໜີແຕ່ສະຫະລັດມາຢູ່ນີ້ແຫຼະ. ກິນເຂົ້າສາມັກຄີ ເຂົ້າໃໝ່ປາມັນ ທາງນາ ເອົາປາອອກນາ. ເປັນຄົນແມວນະ ເປັນຄົນແມວ. ເສື້ອແດງສອງອັນນັ້ນເປັນເຈົ້າພາບ ເຈົ້າຖິ່ນ ອະນາຄົດຈະເປັນນາຍບ້ານບ້ານກາງນານີ້ແຫຼະ. ບໍ່ ມັນໄປກິນນຳກັນມາແລ້ວ.